ສະບາຍດີທ່ານຜູ້ຊົມ, ຕອນນີ້ເຊັ່ນເກົ່າເຊັ່ນເຄີຍເນາະ ທາງບໍລິສັດ VIP ຂອງພວກເຮົາໄດ້ມາຢູ່ກັບທ່ານ ວິລະສັນ ອິນທະລາ ເຊິ່ງວ່າເປັນຜູ້ທີ່ວ່ານຳເຂົ້າຜະລິດຕະພັນຄໍດີໆໂຕນີ້ຕົວຈິງ, ເຊິ່ງວ່າຫຼາຍຄົນກະແນ່ນອນຮູ້ຈັກກັນລຽບຮ້ອຍແລ້ວ ຄໍດີໆໂຕນີ້ແມ່ນຫຍັງ ແລະ ມື້ນີ້ເຮົາຈະມາຮູ້ຈັກກັນຫຼາຍຂຶ້ນວ່າຄໍດີໆນີ້ແມ່ນຫຍັງ ແລະ ຊ່ວຍໃນເລື່ອງໃດແດ່. ມາຮູ້ຈັກຖັງເຊົ່າຄໍດີໆໂຕນີ້ນີ້ ເຈົ້າ ກະຍ້ອນວ່າໂຕຂ້າພະເຈົ້າເອງເນາະ ເຈົ້າ ເປັນເບົາຫວານ. ເບົາຫວານ. ແມ່ນລະ. ຂຶ້ນຫຼາຍບໍ່ເບົາຫວານນີ້? ຂຶ້ນຮອດ 400. ໂອ້ ເບົາຫວານຂຶ້ນຮອດ 400 ເກືອບ 500 ບາງເທື່ອກໍ 500 ຖ້າເຮົາກິນຂອງຫວານອາຫານພິດ ມັນຈະຂຶ້ນຮອດ 500. ໂອ້ ແລ້ວຕອນນັ້ນເຮົາມີວິທີແບບແກ້ໄຂແນວໃດ ກ່ອນທີ່ຈະຮູ້ຈັກຖັງເຊົ່ານີ້? ກໍພະຍາຍາມຊອກທຸກວິທີທາງ ຫາສະໝຸນໄພມາກິນຮັກສາຕົວເອງຫັ້ນນະ ເພາະວ່າໂຄສະນາສິນຄ້າຕົວໃດກໍຫາມາກິນໝົດ ກິນໝົດທຸກຍີ່ຫໍ້ເລີຍແຫຼະ. ແລ້ວຜົນສຸດທ້າຍເປັນຈັ່ງໃດ? ຜົນສຸດທ້າຍມັນກະກິນແຕ່ພໍທຸເລົາໄປຊື່ໆ. ແລ້ວຮູ້ຈັກຖັງເຊົ່ານີ້ນະ ເຮົາຮູ້ຈັກດ້ວຍວິທີໃດ ແລ້ວເຮົານຳເຂົ້າມາແນວໃດໃນປະເທດລາວ? ກ່ອນຈະຮູ້ຈັກຖັງເຊົ່າຄໍດີໆໂຕນີ້ນີ້ ກະຄືດັ່ງທີ່ວ່າເວົ້າຜ່ານມາແລ້ວວ່າ ທຸກຍີ່ຫໍ້ກໍຊື້ມາແລ້ວ ເຈົ້າ ແຕ່ບັງເອີນມາສັງເກດສ່ວນປະສົມຂອງຖັງເຊົ່າ ຂອງຖັງເຊົ່າແຕ່ລະຊະນິດຫັ້ນ ເຈົ້າ ທຸກໆຊະນິດ ທຸກໆບໍລິສັດ ສ່ວນປະກອບມັນຈະມີຕັ້ງແຕ່ 250 300 ຫຼາຍທີ່ສຸດໂຕນັ້ນ ແລ້ວຄໍດີໆໂຕນີ້ນີ້ ມັນຈະມີສ່ວນປະສົມຫຼາຍກ່ອນທຸກໆບໍລິສັດ ຄືມັນຈະມີຢູ່ 450 ມິນລິກຣາມ. ໂອ້ 450 ມິນລິກຣາມ. ນອກຈາກຖັງເຊົ່າແລ້ວຍັງມີປະສົມຫຍັງເຂົ້າໄປອີກບໍ່? ມັນນອກຈາກຖັງເຊົ່າແລ້ວ ມັນກໍຈະປະສົມຢູ່ເຫັດລິ້ນຈືແດງ. ເຫັດລິ້ນຈືແດງ. ແມ່ນຢູ່ ຖັງເຊົ່າຕອນນີ້ມັນກຳລັງດັງ ມີຊື່ສຽງຢູ່ທຸກບໍລິສັດ ກະອັນໃດກໍຖັງເຊົ່າ ຖັງເຊົ່າ ອັນໃດກໍຖັງເຊົ່າ ແຕ່ທຸກໆບໍລິສັດມັນສ່ວນປະສົມມັນຈະຫຼາຍຢ່າງ ມັນຈະມີຖັງເຊົ່າ ມີເຫັດລິ້ນຈື ມີໂສມ ມີຫຼາຍໆຢ່າງ ກິນມາກໍບໍ່ຖືກ ມາຖືກແຕ່ຄໍດີໆໂຕນີ້ນີ້ ເພາະວ່າມັນມີສ່ວນປະສົມແຕ່ສອງຢ່າງ ຄືຖັງເຊົ່າກັບເຫັດລິ້ນຈືແດງ. ໂອ້ ເວົ້າງ່າຍຄືສັບພະຄຸນ ແລະ ຄຸນນະພາບມັນນີ້ເຂັ້ມຂຸ້ນ. ແມ່ນ ເຂັ້ມຂຸ້ນສຸດໆ ແລ້ວກໍເປັນຖັງເຊົ່າທີ່ແບບສາຍພັນທິເບດແມ່ນບໍ່? ສາຍພັນທິເບດ. ທ່ານຜູ້ຊົມ ຄືຖັງເຊົ່ານີ້ມັນມີສອງຊະນິດເນາະ. ເຈົ້າ. ຊະນິດໜຶ່ງຄືສາຍພັນແທ້ຈາກທິເບດ ມັນຈະເປັນຖັງເຊົ່າເປັນໂຕ ມັນເປັນໂຕນອນ ຄືສາຍພັນແທ້ຈາກທິເບດ ແລະ ອີກສາຍພັນໜຶ່ງຄືປະເທດເພື່ອນບ້ານເຮົາເອົາມາປູກເອງຢູ່ໃນໂຖແກ້ວ. ອໍ ມັນຈະເປັນ ແບບເພາະປູກ ແມ່ນ ເພາະປູກເອງຂຶ້ນຢູ່ໃນໂຖແກ້ວ ມັນຈະເປັນຖັງເຊົ່າສາຍພັນສີທອງ. ອໍ ສາຍພັນສີທອງທີ່ເຮົາໄດ້ຍິນກັນເນາະ. ທີ່ເຮົາໄດ້ຍິນກັນນັ້ນລະ. ອໍ ສະແດງວ່າສອງຢ່າງນີ້ຄຸນນະພາບມັນກໍຍ່ອມແຕກຕ່າງກັນເນາະ ລິດ ກໍຮ້ອງວ່າລິດທາງຢາມັນແຕກຕ່າງກັນເນາະ. ແຕກຕ່າງກັນສິ້ນເຊີງ ຄູນສອງເລີຍລະ. ລາຄາມັນຈະຖືກ. ອໍ ລາຄາມັນຖືກ. 100 ເມັດນີ້ກໍມີຕັ້ງແຕ່ 400-500 ບາດ ກໍມາກິນ ກິນຫຼາຍລະ ກໍມັນມີແຕ່ວ່າ ມັນບໍ່ໄດ້ຮັກສາໂດຍຕົງຂອງເບົາຫວານ ມັນມີແຕ່ກິນແລ້ວຮ່າງກາຍເຮົາສົດຊື່ນ ແບບກິນວິຕາມິນບຳລຸງຮ່າງກາຍໄປທຳມະດາ. ອໍ ແບບຮ່າງກາຍເຮົາສົດຊື່ນຂຶ້ນທຳມະດາ ແຕ່ວ່າພະຍາດອີ່ຫຍັງນີ້ຈະບໍ່ຄ່ອຍດີຂຶ້ນເລີຍ. ຈະບໍ່ຄ່ອຍດີ ຄວາມດັນກໍບໍ່ລົດ ນ້ຳຕານກໍບໍ່ລົດ ມັນອາການຊາຕີນຊາມືກໍຍັງຄືເກົ່າ. ກໍຍັງຄືເກົ່າເນາະ. ແມ່ນ. ກິນໄປນີ້ປະມານຈັກກ່ອງເຮົາຈຶ່ງຮູ້ສຶກວ່າມັນດີຂຶ້ນ? ກິນກ່ອງແລກນີ້ກໍມັນຈະມີອາການວ່າ ຮູ້ສຶກວ່ານອນຫຼັບສະໜິດ. ອໍ ນອນຫຼັບສະໜິດເລີຍ. ນອນຫຼັບສະໜິດ. ປົກກະຕິກ່ອນບໍ່ກິນຄໍດີໆນີ້ ມັນຈະທ່ຽວຍ່ຽວນະ ຄືນໜຶ່ງນີ້ກໍປະມານຢູ່ຫົກເຈັດເທື່ອພຸ້ນແຫຼະ. ໂອ້ ທ່ານຜູ້ຊົມ ຫົກເຈັດເທື່ອເຈົ້າ. ຫຼັງຈາກມາກິນຄໍດີໆນີ້ ແລ້ວກໍຫຼັບສະໜິດ ຍ່ຽວກໍຫຼາຍສຸດກໍສອງຄັ້ງ. ອໍ ແລ້ວເລື່ອງນ້ຳຕານເດ? ນ້ຳຕານ ເລື່ອງນ້ຳຕານກໍລົດລົງເປັນເຄິ່ງເລີຍ. ແລ້ວອາການແບບມຶນມືມຶນຕີນນີ້ເຮົາດີຂຶ້ນນຳບໍ່? ດີຂຶ້ນ ດີຂຶ້ນ. ສານຕົກຄ້າງເຮັດໃຫ້ມີໄຂມັນໃນເລືອດ ແລ້ວກໍເຮັດໃຫ້ໄຂ່ຫຼັງກໍອັກເສບ ຕັບກໍບໍ່ດີ ແລ້ວອາການນີ້ມັນຈະຊາຕີນຊາມືໄປໝົດ. ບາງເທື່ອກໍຕານີ້ກໍຈະຟ້າຟາງ. ອໍ ຢ່າງທີ່ວ່າຄົນເປັນ ຄືເປັນເບົາຫວານຂຶ້ນຕາອີ່ຫຍັງປະມານນັ້ນເນາະ. ເພາະວ່າເກີດຈາກມັນມີສານຕົກຄ້າງ. ຫຼັງຈາກມາກິນຄໍດີໆນີ້ ກະປຸກທຳອິດນີ້ກໍຈະແມ່ນເຮັດໃຫ້ເຮົາກິນເຂົ້າແຊບ ນອນຫຼັບສະໜິດ ຈະບໍ່ທ່ຽວຍ່ຽວ ອາການຊາຕີນຊາມື ມັກເປັນວິນເປັນວຽນນີ້ກໍຈະບໍ່ມີເລີຍ. ໂອ້ ກໍຈະບໍ່ມີເລີຍ. ໄດ້ຍິນວ່າມີອັນ ມີຊາອີກບໍ່? ອໍ ແມ່ນ ຈະມີຜະລິດຕະພັນໃໝ່ຂຶ້ນມາ ຂອງບໍລິສັດຄໍດີໆນີ້ແຫຼະ ມັນຈະມີຊາ. ເຈົ້າ. ຊາຖັງເຊົ່າ ສ່ວນປະສົມມັນກໍຈະມີໃບມ່ອນ, ຊາຊຽງດາ, ເຈຍກູລານ ແລ້ວກໍດອກຄາໂມມາຍ. ມັນເຈາະຈົງລົດຄວາມດັນ, ລົດໄຂມັນນີ້ໂດຍສະເພາະ. ໂອ້. ປົກກະຕິ ແມ່ນ ປົກກະຕິເຮົາ ເຮົາກິນຖັງເຊົ້ານີ້ເປັນ ເຈົ້າ ແບບແຄບຊູນ ເຮົາຈະກິນນ້ຳລ້ານະ ມັນຈະເຫັນຜົນໄວຂຶ້ນເທົ່າໂຕເລີຍ. ໂອ້ ເຮົາກໍຈະຊົງຊາກິນ ມື້ເຊົ້ານີ້ເຮົາກໍຈະກິນຊາຊອງໜຶ່ງກັບ ເຈົ້າ ຖັງເຊົ້ານີ້ເມັດໜຶ່ງ. ມື້ແລງກ່ອນນອນເຮົາກໍຊົງຊາ ແລ້ວກໍກິນຖັງເຊົ້າອີກສອງເມັດ. ບໍ່ເກີນເດືອນນ້ຳຕານຈະລົດລົງທັນທີເລີຍ. ຂ້າພະເຈົ້າຮັບປະກັນໄດ້. ເພາະວ່າລອງມາດ້ວຍຕົວເອງ ເພາະວ່າ ລອງມາດ້ວຍຕົວເອງ. ແຕ່ກີ້ໜ້າຈະຊີດຈະເຫຼືອງ. ສຳລັບການກິນການຫຍັງນີ້ມັນມີສ່ວນບໍ່ ສຳລັບຮ່າງກາຍເຮົາ? ມີສ່ວນ. ເຖິງເຮົາຈະມີຄໍດີນີ້ດີປານໃດ ເຮົາກໍຕ້ອງຄະລຳຂອງກິນ ບໍ່ກິນຕາມໃຈປາກແດ່. ອອກກຳລັງກາຍນຳອີກເນາະ. ອອກກຳລັງກາຍໄປນຳ ແລ້ວກໍກິນອາຫານຄົບຫ້າໝູ່. ແຕ່ຂ້າພະເຈົ້າລອງມາກິນ ກິນອາຫານວ່າມັນຜິດ ລອງເບິ່ງວ່າກິນນ້ຳຕານລົງໄປ ໂອ້ ກິນ ມັນຊິມີອາການແນວໃດ ເພາະວ່າຢາກຮູ້. ຖ້າເຮົາກິນນ້ຳຕານລົດຫວານເກີນໄປນີ້ ອາການມັນຈະຮູ້ສຶກປວດ ປວດໂຕຂຶ້ນມາ ແລະ ປວດໂຕ ປວດຫຼາຍກວ່າໝູ່ນີ້ຈະແມ່ນບ່າ ຫົວນີ້ກໍຈະໜັກ ຫົວຈະໜັກ ໜັກ ແລ້ວກໍປວດຄີງໄຂ້ຂຶ້ນ. ອາການຊາຕີນຊາມືມັນຈະໄລ່ນຳນີ້ເລີຍ. ໂອ້ ແລ້ວກໍລາຍຕາ. ຫຼັງຈາກຮູ້ສຶກວ່າລອງກິນອາຫານຜິດມາຈັ່ງແລ້ວລະ ກໍຟ້າວມາຊົງຊາຊຽງດານີ້ກິນ. ແລ້ວຊົງຊາຊຽງດານີ້ກິນ ແລ້ວກິນຖັງເຊົ້າໃສ່ເມັດໜຶ່ງ ບໍ່ເກີນເຄິ່ງຊົ່ວໂມງ ອາການນີ້ກໍຈະຫາຍໄປເລີຍ ຈະຫາຍໄປເລີຍ. ໂອ້ ຈະຫາຍໄປເລີຍ. ອັນນີ້ຖືວ່າໄດ້ທົດລອງມາດ້ວຍຕົວເອງ ໄດ້ທົດລອງມາດ້ວຍຕົວເອງ. ແມ່ນ. ແລ້ວທີນີ້ການທີ່ເຮົາແບບມີສອງຢ່າງ ເຮົາກິນສອງຢ່າງນີ້ເນາະ ຖ້າເຮົາກິນແບບກິນຕະຫຼອດຊີວິດນີ້ ກໍບໍ່ມີຜົນຂ້າງຄຽງຫຍັງບໍ່? ບໍ່ມີຜົນຂ້າງຄຽງຫຍັງ ເພາະວ່າຖັງເຊົ້ານີ້ມັນເປັນສະໝຸນໄພ. ໂອ້ ມັນຈະໄປຮັກສາຕົ້ນຕໍຂອງເບົາຫວານ. ຄືອັນດັບແລກມັນຈະໄປລົດຄວາມດັນ ແລ້ວກໍ ຟື້ນຟູຮ່າງກາຍ ໄປຟື້ນຟູຮ່າງກາຍ ໃຫ້ຮ່າງກາຍແຂງແຮງ ໄປກະຟື້ນຟູໄຂ່ຫຼັງ ຟື້ນຟູຕັບອ່ອນ. ເພາະວ່າຜູ້ປ່ວຍເບົາຫວານນີ້ ຕັບອ່ອນມັນຈະອ່ອນເພຍ ມັນຈະບໍ່ຜະລິດອິນຊູລິນເອງໄດ້. ອໍ ຖັງເຊົ້າມັນຈະໄປຟື້ນຟູ ຟື້ນຟູຕັບ ຕັບອ່ອນໃຫ້ແຂງແຮງ ຕັບອ່ອນກໍຈະຜະລິດອິນຊູລິນເອງໂດຍທຳມະຊາດຂອງຕັບອ່ອນຫັ້ນ. ແລ້ວຈະມາຍ່ອຍນ້ຳຕານໂດຍອັດຕະໂນມັດ ມັນຈະມາຍ່ອຍນ້ຳຕານໂດຍທຳມະຊາດຂອງຕັບຫັ້ນ. ອໍ ເພາະສະນັ້ນກໍຕ້ອງຂໍຝາກໄປເລີຍທ່ານຜູ້ຊົມ ສຳລັບຄໍດີໆກັບຊາຖັງເຊົ້າ ຄົນໃດທີ່ມີບັນຫາເລື່ອງຫຍັງແດ່? ເບົາຫວານ ເລື່ອງເບົາຫວານ ຄວາມດັນ ແລ້ວກະ ພວກພະຍາດກ່ຽວກັບຫຼອດເລືອດ ພວກພະຍາດກ່ຽວກັບຫຼອດເລືອດ ຫຼອດເລືອດຕີບຕັນ ແລ້ວກະພິເສດທີ່ສຸດກໍແມ່ນຜູ້ທີ່ເປັນໂລກປະດົງນີ້ກໍຫາຍດີແນ່ນອນ. ປະດົງກໍກິນໄດ້ເນາະ ເພາະວ່າ ຫຼັງຈາກນຳເຂົ້າມາ ຜູ້ປ່ວຍເປັນປະດົງນີ້ກໍກິນແລ້ວດີ ໄປສຳພາດມາຫຼາຍຄົນແລ້ວ ຜູ້ເປັນເບົາຫວານນີ້ກໍດີ ປະດົງນີ້ກໍດີ. ຂໍຝາກທ່ານຜູ້ຊົມເນາະ ເຈົ້າ ເນື່ອງຈາກຂ້າພະເຈົ້າເອງນີ້ໄດ້ທົດລອງກິນມາກ່ອນ ແລ້ວກໍເປັນເບົາຫວານມາ ຫຼັງຈາກກິນແລ້ວແມ່ນອາການດີຂຶ້ນແນ່ນອນ ແລ້ວກໍນຳເຂົ້າມາລະຖືກຕ້ອງ ແລ້ວກໍມີ ອຢ ໄທ ແລ້ວກໍ ອຢ ລາວກໍມີ. ເຈົ້າ ແລ້ວກໍມື້ໜຶ່ງນີ້ ມື້ໜຶ່ງຈຳໜ່າຍເປັນຫຼາຍຮ້ອຍກະປຸກ ເດືອນໜຶ່ງເປັນຫຼາຍພັນກະປຸກ. ສະແດງວ່າຜູ້ທີ່ວ່າເອົາຄໍດີໆໄປກິນນີ້ຫຼາຍຄົນຕໍ່ເດືອນເນາະ ຊັ້ນ ຫຼາຍຄົນຕໍ່ເດືອນ ແລ້ວກໍຊື້ຊ້ຳ ຊື້ຊ້ຳເນາະ ແລ້ວກໍມີໂຕແທນຈຳໜ່າຍຢູ່ສະຫວັນນະ ມີສາຂາ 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 ສາຂາບໍລິສັດ ສາຂາບໍລິສັດຈະມີຢູ່ສະຫວັນນະເຂດ ປາກເຊ ອຸດົມໄຊ ແລ້ວກໍອຸດົມໄຊ ຫຼວງນ້ຳທາ. ແລ້ວບໍລິສັດໃຫຍ່ເຮົາຢູ່ວຽງ ຢູ່ໃສບໍລິສັດໃຫຍ່? ບໍລິສັດໃຫຍ່ກໍຕັ້ງຢູ່ບ້ານຫ້ວຍຫົງ ຮ່ອມທີ 21 ນະຄອນຫຼວງວຽງຈັນ. ເຈົ້າ ສະແດງວ່າໄປໜ້າຮ່ອມກໍຈະເຫັນບໍລິສັດໄດ້ໂດຍກົງເລີຍ ເຫັນເລີຍ ເຈົ້າ ເນາະ. ຕ້ອງຂໍຂອບໃຈທ່ານປະທານ ແລ້ວກະທີ່ໄດ້ມາແບ່ງປັນສິ່ງດີໆໃຫ້ກັບທ່ານຜູ້ຊົມ. ຝາກໄວ້ເລີຍກັບຜູ້ທີ່ວ່າມີບັນຫາກ່ຽວກັບສຸຂະພາບ ກໍຢ່າລືມໃຊ້ຜະລິດຕະພັນຂອງບໍລິສັດຂອງພວກເຮົາໃນການດູແລສຸຂະພາບເນາະ.